ບາຍດີທຸກຄົນ, ມື້ນີ້ເມຊິພາທຸກຄົນໄປທ່ຽວຢູ່ທີ່ໃຈກາງເມືອງນະຄອນຫຼວງວຽງຈັນເນາະ. ເມຊິພາໄປເລາະຕາມສະຖານທີ່ວັດດັງໆເນາະ. ຕອນນີ້ເມກໍຢູ່ໃນທີ່ວັດສີສະເກດທຸກຄົນ, ເຊິ່ງກໍເປັນວັດອີກສະຖານທີ່ໜຶ່ງເນາະ ທີ່ດັງຢູ່ໃນ ແລະກະສັກສິດຢູ່ໃນລາວເນາະ. ທຸກຄົນອ່ານອອກບໍ່ ພາສາລາວເນາະ? ຍິນດີຕ້ອນຮັບສູ່ພິພິທະພັນສີສະເກດວຽງຈັນ. ທາງດ້ານນີ້ກໍຈະເປັນເຈົ້າຂາຍເຄື່ອງນີ້. ຕົວໜັງສືຢາກລຶບເລີຍ. ວ້າວ ໄປເຫັນວິວອັນຂ້າງ. ສວຍມາກ ຊົມວິວໃນຕົວເມືອງ. ວິວຂ້າງໜ້າກໍຈະເປັນວິວຫໍຄຳເນາະທຸກຄົນ. ຕະກີ້ມັນເປັນທຳນຽມຂອງປະທານປະເທດ ເພິ່ນຫາກໍອັນນັ້ນ ເພິ່ນກຳລັງປັບປຸງໃໝ່ ຫວ່າງໜຶ່ງໄຟໄໝ້. ມຸມນີ້ກໍຈະເຫັນວິວທ້ອງຖະໜົນໃນຕົວເມືອງເຮົາເລີຍ. ສວຍມາກ. ພື້ນເພິ່ນກໍຈະປູເປັນພື້ນໄມ້ເດ້ທຸກຄົນ ເກົ່າແກ່ ແຕ່ວ່າແຂງແຮງຢູ່ ແຕ່ວ່າກໍລະວັງແດ່ເດີທຸກຄົນ ລອງອັນເປັນຮູ. ສຽງໄມ້ລັ່ນຕອບໆ. ດຽວເມຊິພາທຸກຄົນເຂົ້າໄປຂ້າງໃນ ເລາະທາງໃນວັດສີສະເກດ. ດຽວຊິພາໄປເບິ່ງລາຄາ. ເມກເປັນຄົນທ້ອງຖິ່ນແທ້ໆເລີຍ ເມກເປັນຄົນແຂວງນະຄອນຫຼວງວຽງຈັນເລີຍທຸກຄົນ. ຄ່າເຂົ້າ ຕອນນີ້ນະ ບັນດານັກທ່ອງທ່ຽວກຳລັງທະຍອຍເຂົ້າມາເນາະ. ຄົນລາວ 5000 ກີບ, ຄົນຕ່າງປະເທດ 30000 ກີບ. ບໍ່ແພງເນາະທຸກຄົນ, ພໍດີ. ຕໍ່ລຽນຄິວຊື້ຕົ໋ວແປັບໜຶ່ງ. ອັນນີ້ກໍຈະເປັນບັນຍາກາດພາຍໃນທຸກຄົນ ໃນ ນີ້ເພິ່ນກໍຈະມີພະຫຼາຍເຕັມ ຫ້າມຈັບເດີທຸກຄົນ ເພິ່ນຕິດປ້າຍຫ້າມຈັບ. ພະພຸດທະຮູບແຕ່ລະອົງກໍຄືສວຍງາມ ເກົ່າແກ່ແຕ່ວ່າສວຍງາມທຸກຄົນ.ນີ້ຈະເປັນຕູ້ເກັບພະທຸກຄົນ ບາງອົງເພິ່ນກໍຈະເສຍຫາຍນະ ບາງອົງກໍເສຍຫາຍ ແຕກໝຸ່ນ. 이 발상지 목적이 코드를 다 잘생겼지. 와우. 불교가 얼마나 번성을 했으면 그렇게. 불교가 얼마나 번성을 했으면 no touch. 만지면 죽인대. ແລກ ເທື່ອແລກເນາະທີ່ເຄີຍມາທຸກຄົນ. ໝ່ອງນີ້ກໍເປັນໝ່ອງກຸຕິ ໝ່ອງຈົວ ໝ່ອງອັນຄູບາເຂົາເຈົ້າຢູ່ເນາະ ຄ້າຍໆຄືວັດອັນປົກກະຕິທົ່ວໄປເລີຍ. ນີ້ນະ ວັດສີສະເກດ. ຂ້າງໆເພິ່ນກໍຈະຊຳປັກອັນດອກຈຳປາໄວ້ປູກເນາະທຸກຄົນ ປູກແບບນີ້ເລີຍ. ຈະເປັນທາດ. ຕອນນີ້ເຮົາກຳລັງຈະອອກຍ່າງອອກຈາກວັດສີສະເກດ. ຕອນນີ້ເຮົາກໍອອກມາແລ້ວທຸກຄົນ ເຮົາຊິໄປອີກໝ່ອງໜຶ່ງ ຢູ່ຂ້າງໜ້າຈະເປັນຫໍຄຳນະທຸກຄົນ. ຫໍພະແກ້ວ ບໍ່ແມ່ນຫໍຄຳ. ນີ້ຕ້ອນຮັບເຂົ້າສູ່ພິພິທະພັນຫໍພະແກ້ວວຽງຈັນ. ຫໍພະແກ້ວມໍລະກົດ. ເປັນປົດເກີບ. ໂອເຄ ດຽວເຮົາຈະບູຊາລະດອກໄມ້ ແລ້ວຊິເຂົ້າໄປທາງໃນ. ຕອນນີ້ເມກໍອອກມາຈາກທາງໃນຫໍພະແກ້ວເປັນທີ່ຮຽບຮ້ອຍແລ້ວ, ເຊິ່ງທາງໃນເພິ່ນຫ້າມຖ່າຍຮູບ, ຫ້າມເອົາໂທລະສັບເຂົ້າໄປໄດ້, ແຕ່ວ່າຫ້າມຖ່າຍຮູບ, ຖ່າຍກ້ອງອີ່ຫຍັງກໍຫ້າມຖ່າຍ. ເມກໍເລີຍວ່າບໍ່ໄດ້ເກັບພາບໃຫ້ທຸກຄົນ. ອັນນີ້ຈະເປັນຊິ້ນສ່ວນວັດຖຸບູຮານທີ່ເພິ່ນເອົາມາກອງໄວ້ທາງຫຼັງນີ້ເນາະ. ຈະເປັນອັນວັດຖຸບູຮານເກົ່າແກ່ຫຼາຍຮ້ອຍປີແລ້ວທຸກຄົນ. ອັນນີ້ຈະເປັນທາງດ້ານທາງຫຼັງເນາະ. ເຂົ້າທາງໃນແລ້ວກໍອອກມາທາງດ້ານຫຼັງນີ້ເນາະ. ຫີນສິລາຈາລຶກ. ສັງເກດສຽນເພິ່ນແຕ່ລະອົງຖືກອັນຕັດເກືອບໝົດເນາະທຸກຄົນ. ບໍ່ຮູ້ວ່າເປັນຍ້ອນຫຍັງ. ຕາມທີ່ເລື່ອງເລົ່າທີ່ເພິ່ນເລົ່າມາວ່າມີຄຳຢູ່ໃນ ເຂົາເຈົ້າຕັດເອົາຄຳວ່າຊັ້ນ. ຫ້າມຈັບທຸກຄົນ, ເພິ່ນວ່າຫ້າມຈັບ. ອັນນີ້ຈະເປັນຍອດ, ໜ້າຈະຍອດອັນຢູ່ເທິງອັນນັ້ນ. ຢູ່ວຽງຕັ້ງດົນ ແຕ່ນ້ອຍຈົນໃຫຍ່ຫາກໍເຄີຍມາທຸກຄົນ. ມາເບິ່ງຄັ້ງແລກ. ໂອເຄ ດຽວເຮົາຈະຍ່າງລົງໄປເລາະອ້ອມເບິ່ງ. ໄປ ດຽວເຮົາຊິພາໄປເບິ່ງທົ່ງໄຫຫີນທຸກຄົນ. ມີທົ່ງໄຫຫີນນຳອີກ. ມື້ນີ້ກະບັນຍາກາດຊິວໆທຸກຄົນ. ນີ້ ອັນນີ້ຈະເປັນທົ່ງໄຫຫີນເດີທຸກຄົນ. ຢູ່ອັນ ໃຜໄປເຫັນໂຕຈິງຂອງແທ້ລະ ຢູ່ແຂວງຊຽງຂວາງເດີທຸກຄົນເດີ. ນີ້ເນາະ ຈະເປັນລັກສະນະນີ້ເລີຍ. ແຕ່ເມກໍຍັງບໍ່ເຄີຍເຫັນໂຕແທ້ເນາະທຸກຄົນ. ທາງໃນຈະເປັນແບບນີ້. ອໍ ມີເງິນຢູ່ໃນນີ້ ສາມາດປ້ອນເງິນເຂົ້າໄປໄດ້. ອັນນີ້ຈະເປັນຮາກໄມ້ ເຄືອໄມ້ ເພິ່ນເອົາມາແກະສະຫຼັກ ງານສິລະປະ. ເພິ່ນໜ້າຈະວາງຂາຍນະທຸກຄົນ.